ລາຍການເມດຕາທຳມີຄວາມພາກພູມໃຈທີ່ໄດ້ເປັນສ່ວນໜຶ່ງໃນການເຜີຍແຜ່ພຸດທະສາສະໜາ ແລະ ຄຳສອນຕ່າງໆ ໃຫ້ແກ່ພຸດທະສາສະນິກະຊົນທີ່ເຫຼື້ອມໃສສັດທາໃນພຸດທະສາສະໜາ ແລະ ຮ່ວມສືບສານຮີດຄອງປະເພນີວັດທະນະທຳອັນດີງາມຂອງຊາດ. ອອກອາກາດທຸກໆວັນອາທິດເວລາ 8 ໂມງ 5 ນາທີ ຫາ 8 ໂມງ 35 ນາທີ, ເວລາ 14 ໂມງ 56 ນາທີ ຫາເວລາ 15 ໂມງ 10 ນາທີ, ເວລາ 20 ໂມງ 45 ນາທີ ຫາເວລາ 21 ໂມງ ທາງໂທລະພາບແຫ່ງຊາດລາວ ຊ່ອງ 3. ກໍຈະເລີນພອນຍາດໂຍມພຸດທະສາສະນິກະຊົນທັງຫຼາຍ. ໃນຊ່ວງໃນປີໃໝ່ລາວເຮົານີ້ເນາະ ກໍເພື່ອເປັນຜູ້ຢູ່ດ້ວຍຄວາມບໍ່ປະໝາດທັງຫຼາຍ. ຄວາມບໍ່ປະໝາດເປັນຍອດແຫ່ງຄວາມດີທັງຫຼາຍ. ເພາະວ່າການໃຊ້ຊີວິດປະຈຳວັນຄວນມີສະຕິ, ເພາະວ່າສະຕິນີ້ຈະຮັກສາຊີວິດຂອງເຮົາໃຫ້ຕັ້ງຢູ່ດົນນານໄດ້, ຮັກສາຊີວິດຂອງເຮົາທີ່ຈະທຳ ທີ່ຈະເຮັດວຽກໜ້າທີ່ການງານໃຫ້ສົມບູນບໍລິບູນຂຶ້ນໄປ. ເນື່ອງຈາກປີໃໝ່ລາວຂອງເຮົາ ກໍຄວນຄິດໃນສິ່ງທີ່ເປັນປະໂຫຍດ, ຄວນເວົ້າໃນສິ່ງທີ່ເປັນປະໂຫຍດ, ຄວນເຮັດໃນສິ່ງທີ່ເປັນປະໂຫຍດ. ຄຳວ່າປະໂຫຍດກໍຄືມັນເກີດຄວາມສຸກໃນຊີວິດປະຈຳວັນຂອງເຮົາ, ເກີດຄວາມສຸກໃນຊີວິດໜ້າທີ່ການງານ, ເກີດຄວາມສຸກໃນຊີວິດໃນຄອບຄົວ, ໃນເຮືອນຊານ ຫຼືເກີດຊີວິດໃນສັງຄົມ ເພື່ອຄວາມຢູ່ເຢັນເປັນສຸກ. ຄຳວ່າສະຕິຄືຄວາມລະນຶກໄດ້ເນາະ, ຄຳວ່າລະນຶກໄດ້ ເພື່ອຈະໄດ້ມີສຳປະຊັນຍະ ກໍຄືຮູ້ຕົວຮອບຄອບ, ການຈະໄປ, ການຈະມາ, ການຈະເຮັດ, ການຈະເວົ້າ, ການຈະຄິດ ຫຼືການທີ່ຈະຮອດການດື່ມ, ການກິນ, ການຮັບປະທານ, ຮອດການນອນ, ການຢືນ, ການນັ່ງ, ທຸກອິລິຍາບົດ ລ້ວນແຕ່ເຮົາຕ້ອງມີສະຕິ, ເພາະວ່າສະຕິນີ້ຈະເປັນປະໂຫຍດໃນທີ່ທັງປວງ, ປະໂຫຍດໃນປັດຈຸບັນດ້ວຍ, ປະໂຫຍດໃນເບື້ອງໜ້າດ້ວຍ. ນັ້ນຈະວ່າການມີສະຕິນີ້ເພື່ອຄວາມຢູ່ເປັນສຸກ. ຖ້າຄົນເຮົາມີສະຕິກໍຄືວ່າ ເອີ້ນວ່າເປັນຜູ້ທີ່ມີຄວາມສົມບູນ, ສົມບູນໃນທີ່ນີ້ກໍຄືວ່າຈະສົມບູນຕໍ່ໜ້າທີ່ການງານ, ເພາະວ່າການງານຈະເປັນລາຊະການ ຫຼືການງານຈະເປັນກະສິກຳ ຫຼືອຸດສາຫະກຳ ຫຼືໂຄລະຄະກຳ ຄືໝາຍເຖິງການປູກຝັງລ້ຽງສັດ ຫຼືຈະເປັນວານິດສະກຳ ໝາຍເຖິງການຄ້າການຂາຍ ການທຳມາຫາກິນທຸກຢ່າງ ເຮົາກໍມີສະຕິ. ຄັນວ່າມີສະຕິນີ້ກໍຄືວ່າຈະເຫັນປະໂຫຍດແຫ່ງຕົວເອງ, ຈະເຫັນປະໂຫຍດແຫ່ງຜູ້ອື່ນ, ຈະ ະກໍເປັນເຫັນປະໂຫຍດແຫ່ງທັງສອງຝ່າຍ. ອັນນີ້ຄືໃຫ້ເຮົາໄດ້ມີສະຕິໃນການດຳລົງຊີວິດປະຈຳວັນຂອງເຮົາ. ແລ້ວເຮົາກໍເພີ່ມຄວາມດີອີກຕື່ມ ໃນຊ່ວງປີໃໝ່ມາເຮົາເຖິງແລ້ວກໍເພີ່ມຄວາມດີອີກຕື່ມ ຈາກສິ່ງທີ່ເຮົາມີຄວາມດີແລ້ວເນາະ ໃຫ້ຄວາມດີຂອງເຮົາເພີ່ມຂຶ້ນ ທະວີຂຶ້ນ ເພີ່ມພູນງອກງາມ ໄພບູນ ເອີ້ນວ່າໃຫ້ຫຼາຍຂຶ້ນກວ່າເກົ່າອີກ. ບໍ່ວ່າຈະເປັນການມີສະຕິ ກໍໃຫ້ມັນດີຂຶ້ນອີກກວ່າເກົ່າ. ການງານ ເຮົາເຮັດຫຍັງກໍດ້ວຍໃຫ້ໃຈມັກ ໃຫ້ຫຼາຍກວ່າເກົ່າ ຫຼືວ່າເຮັດຫຍັງ ເອີ້ນວ່າຕ້ອງຄຳນຶງເຖິງຄຳວ່າຄວາມສຸກ. ຄຳວ່າຄວາມສຸກນັ້ນ ເຫດຄືການເຮັດຄວາມດີ. ເມື່ອເຮັດຄວາມດີແລ້ວ ຜົນນັ້ນຄືຄວາມສຸກ. ສະນັ້ນຫຼັກທຳຈຶ່ງໃຫ້ເຮົາມີສະຕິ ແລະກໍມີສຳປະຊັນຍະ ກໍມີຄວາມລະນຶກໄດ້ ມີຄວາມຮູ້ຕົວຮອບຄອບ ເພາະວ່າຊີວິດຂອງເຮົາທີ່ໄດ້ມາແລ້ວ ຂໍໃຫ້ເຮົາໄດ້ພໍໃຈໃນສິ່ງທີ່ເຮົາມີ ຍິນດີໃນສິ່ງທີ່ເຮົາໄດ້ ໃຫ້ມີການເປັນຢູ່ແບບພໍດີພໍງາມ ຈາກພໍດີພໍງາມໃຫ້ມັນ ໃຫ້ດີແລ້ວກໍໃຫ້ງາມອີກຍິ່ງໆຂຶ້ນໄປ. ການໃຊ້ຫຼັກທຳເພື່ອເປັນປະໂຫຍດແກ່ພວກເຮົາທີ່ເປັນພຸດທະສາສະນິກະຊົນທັງຫຼາຍ. ໃນຊ່ວງປີໃໝ່ເນາະ ໃຫ້ເຮົາມີຄວາມສຸກ ໃຫ້ດີຂຶ້ນ ໃຫ້ຍິ່ງຂຶ້ນ ກໍຄືໃຫ້ມີສະຕິ ແລະກໍມີສຳປະຊັນຍະ. ນັ້ນຄືຄວາມເປັນຢູ່ດ້ວຍຄວາມບໍ່ປະໝາດ ເປັນຍອດແຫ່ງຄວາມດີທັງຫຼາຍ. ສຸດທ້າຍກໍອວຍໄຊໃຫ້ພອນເນາະ ພຸດທະສາສະນິກະຊົນທັງຫຼາຍ ບໍ່ວ່າທາງບ້ານເມືອງເນາະ ແລ້ວກະສັງຄົມ ແລ້ວກະພວກຕົນຍາດໂຍມ ຜູ້ທີ່ຈະໃຝ່ໃນຄວາມດີ ໃຫ້ມີຄວາມດີຍິ່ງຂຶ້ນໄປ ໃນປີໃໝ່ປີນີ້ ກໍໃຫ້ມີອາຍຸຍືນຍາວນານ ມີຄວາມສຸກ ໄດ້ມີຍົດ ໄດ້ມີພະລະກຳລັງ ແລ້ວກໍໄດ້ມີວັນນະທີ່ດີທີ່ງາມ ແລ້ວກໍໄດ້ມີຄວາມຈະເລີນໃນສິນໃນທຳດ້ວຍກັນທຸກທ່ານທຸກຕົນທຸກຄົນ. ຂໍຈະເລີນພອນ.